ທົ່ວໂລກ, ຊີວະນານາພັນແມ່ນກຳລັງຫຼຸດລົງ, ເຊິ່ງເປັນຜົນມາຈາກການກະທຳຂອງມະນຸດ, ເຊິ່ງເກີດຈາກຫຼາຍສາເຫດ, ລວມເຖິງການແຜ່ກະຈາຍຂອງສັດຮຸກຮານ ແລະ ພືດຕ່າງຖິ່ນ, ການເກັບກ່ຽວຫຼາຍເກີນໄປ ແລະ ການສູນເສຍແຫຼ່ງທີ່ຢູ່ອາໄສ ແລະ ຄວາມຮຽກຮ້ອງຕ້ອງການທາງດ້ານຊັບພະຍາກອນ ແລະ ພື້ນຖານໂຄງລ່າງທີ່ນັບມື້ນັບເພີ່ມຂຶ້ນຂອງມະນຸດ ກໍມີບົດບາດທີ່ມີຄວາມສຳຄັນເຊັ່ນດຽວກັນ. ປ່າໄມ້, ທີ່ດິນບໍລິເວນນ້ຳ ຫຼື ຫຍ້າທະເລທຸກຢ່າງທີ່ຖືກຮື້ຖອນອອກເພື່ອການພັດທະນາໃໝ່ ແມ່ນໄດ້ມີສ່ວນເຮັດໃຫ້ຊີວະນານາພັນຫຼຸດລົງ. ການທົດແທນຊີວະນານາພັນແບບຄົບຖ້ວນ ແມ່ນມາດຕະການສຸດທ້າຍຂອງລຳດັບມາດຕະການຫຼຸດຜ່ອນຜົນກະທົບ, ໂດຍມີເປົ້າໝາຍເພື່ອການຖ່ວງດຸນການສູນເສຍຊີວະນານາພັນທີ່ເກີດຂຶ້ນ, ເຊິ່ງເປັນຜົນເນື່ອງມາຈາກບັນດາໂຄງການພັດທະນາຕ່າງໆ ເຊັ່ນວ່າ ການຂຸດຄົ້ນບໍ່ແຮ່ ຫຼື ການສ້າງຖະໜົນຫົນທາງໃໝ່. ໃນປັດຈຸບັນ, ໄດ້ມີຈຳນວນເກືອບ 100 ປະເທດທີ່ມີນະໂຍບາຍກຳນົດໃຫ້ຜູ້ນຳສະເໜີການພັດທະນາດັ່ງກ່າວ, ເຊິ່ງຈະຕ້ອງປະຕິບັດຕາມລຳດັບມາດຕະການຫຼຸດຜ່ອນຜົນກະທົບ. ບັນດານະໂຍບາຍເຫຼົ່ານີ້ແມ່ນກ່ຽວຂ້ອງກັບລະບຽບການໃນການປະເມີນຜົນກະທົບຕໍ່ສິ່ງແວດລ້ອມ ຫຼື ອາດກຳນົດໄວ້ພາຍໃຕ້ກົດໝາຍວ່າດ້ວຍການອະນຸລັກຊີວະນານາພັນ. ອົງການຈັດຕັ້ງຈຳນວນໜຶ່ງທີ່ໃຫ້ເງິນທຶນຊ່ວຍເຫຼືອຕໍ່ບັນດາໂຄງການພັດທະນາຕ່າງໆ ເຊັ່ນວ່າ ອົງການການເງິນສາກົນ ກໍຍັງມີນະໂຍບາຍທີ່ຈະຕ້ອງປະຕິບັດຕາມລຳດັບມາດຕະການຫຼຸດຜ່ອນຜົນກະທົບຢ່າງເຂັ້ມງວດ, ເພື່ອເຮັດໃຫ້ການສະໜອງເງິນທຶນຂຶ້ນຢູ່ກັບອົງການຈັດຕັ້ງທີ່ສະແດງໃຫ້ເຫັນວ່າ ໄດ້ມີການປະເມີນຄວາມສູນເສຍຕໍ່ຊີວະນານາພັນ ແລະ ຜົນກະທົບທີ່ຄົງຄ້າງຕໍ່ຄວາມສຳຄັນຂອງແຫຼ່ງທີ່ຢູ່ອາໄສ ທີ່ຖືກທົດແທນຢ່າງໜ້ອຍກັບມາດຕະຖານທີ່ມີການທົດແທນຊີວະນານາພັນເທົ່າເດີມ ຫຼື ແມ່ນແຕ່ການເພີ່ມຊີວະນານາພັນ. ນອກຈາກນີ້, ຍັງມີບໍລິສັດຈຳນວນໜຶ່ງທີ່ມີຂັ້ນຕອນເປັນຂອງຕົນເອງ ທີ່ກຳນົດໃຫ້ຕ້ອງປະຕິບັດຕາມລຳດັບຂອງການຫຼຸດຜ່ອນຜົນກະທົບ ແລະ ການຊົດເຊີຍຜົນກະທົບດ້ວຍຄວາມສະໝັກໃຈ. ໂດຍທົ່ວໄປແລ້ວ, ນະໂຍບາຍການຊົດເຊີຍຈະກຳນົດປະເພດຂອງຊີວະນານາພັນໂດຍສະເພາະ, ເຊິ່ງຈະຕ້ອງໃຫ້ການຊົດເຊີຍຖ້າຫາກວ່າເກີດມີການສູນເສຍຈາກການພັດທະນາ. ຍົກຕົວຢ່າງເຊັ່ນໃນປະເທດອົດສະຕາລີ, ການຊົດເຊີຍສາມາດນຳໃຊ້ໃນກໍລະນີທີ່ໂຄງການມີຜົນກະທົບທາງລົບຕໍ່ປະເພດຊະນິດພັນທີ່ຖືກຄຸກຄາມ, ລະບົບນິເວດທີ່ຖືກຄຸກຄາມ ແລະ ຊີວະນານາພັນທີ່ໄດ້ຮັບການຄຸ້ມຄອງພາຍໃຕ້ອະນຸສັນຍາລະດັບໂລກ ເຊັ່ນ ທີ່ດິນບໍລິເວນນ້ຳທີ່ມີຄວາມສຳຄັນໃນລະດັບສາກົນ ແລະ ຊະນິດພັນທີ່ໄດ້ມີການອົບພະຍົບ. ກົດລະບຽບສະເພາະນີ້ແມ່ນເພື່ອສິ່ງທີ່ມີຄວາມຈຳເປັນຕ້ອງໄດ້ຮັບການທົດແທນຊີວະນານາພັນແບບຄົບຖ້ວນ ພາຍໃຕ້ນະໂຍບາຍ ຊຶ່ງບາງຄັ້ງເອີ້ນວ່າ ການກະຕຸ້ນ. ປະເພດຂອງຊີວະນານາພັນທີ່ກະຕຸ້ນໃຫ້ເກີດຂໍ້ກຳນົດສຳລັບການທົດແທນຊີວະນານາພັນແບບຄົບຖ້ວນ ແມ່ນຈະແຕກຕ່າງກັນໄປ, ເຊິ່ງຂຶ້ນຢູ່ກັບຂອບເຂດສິດອຳນາດທີ່ທ່ານກຳລັງເຮັດວຽກຢູ່. ເມື່ອທ່ານຊາບວ່າໂຄງການມີທ່າອ່ຽງທີ່ຈະສົ່ງຜົນກະທົບຕໍ່ຊີວະນານາພັນທີ່ຄອບຄຸມພາຍໃຕ້ນະໂຍບາຍການທົດແທນຊີວະນານາພັນແບບຄົບຖ້ວນ, ທ່ານຈະຊາບໄດ້ຄືແນວໃດວ່າ ການທົດແທນທີ່ເໝາະສົມແມ່ນເປັນຄືແນວໃດ? ວິດີໂອທີ່ຍັງເຫຼືອເຫຼົ່ານີ້ຈະໃຫ້ການອະທິບາຍຂັ້ນຕອນດັ່ງກ່າວນີ້, ແຕ່ວ່າຂັ້ນຕອນທຳອິດແມ່ນເພື່ອປະເມີນ ແລະ ລະບຸຜົນກະທົບສະເພາະຂອງການພັດທະນາທີ່ໄດ້ນຳສະເໜີຕໍ່ຊີວະນານາພັນໃນທ້ອງຖິ່ນ. ສິ່ງນີ້ຈະດຳເນີນການໂດຍຜ່ານຂັ້ນຕອນເຊັ່ນວ່າ ການປະເມີນຜົນກະທົບຕໍ່ສິ່ງແວດລ້ອມເປັນປະຈຳ. ໃນການປະເມີນຜົນດັ່ງກ່າວນີ້ ຈະໄດ້ມີການນຳເອົາຂໍ້ມູນຈາກແຫຼ່ງຕ່າງໆ, ເຊິ່ງລວມເຖິງການສຶກສາພາກສະໜາມ, ວັນນະກຳທາງວິທະຍາສາດ, ຂໍ້ມູນຂອງລັດຖະບານ ແລະ ຜູ້ຊ່ຽວຊານດ້ານຊີວະນານາພັນມາລວມເຂົ້າກັນ ເພື່ອໃຫ້ຄຳອະທິບາຍໂດຍລະອຽດກ່ຽວກັບຊະນິດພັນຕ່າງໆ, ແຫຼ່ງທີ່ຢູ່ອາໄສ ແລະ ລະບົບນິເວດທີ່ເກີດຂຶ້ນທີ່ ແລະ ອ້ອມຮອບເຂດພື້ນທີ່ທີ່ໄດ້ນຳສະເໜີເພື່ອການພັດທະນາ. ຖັດຈາກນີ້ ມີຄວາມຈຳເປັນທີ່ຈະຕ້ອງກຳນົດຈຳນວນ ແລະ ປະເພດຂອງຊີວະນານາພັນທີ່ໄດ້ຮັບຜົນກະທົບດ້ານລົບຈາກການພັດທະນາທີ່ໄດ້ນຳສະເໜີ ແລະ ສິ່ງທີ່ມີຄວາມຈຳເປັນທີ່ຈະຕ້ອງມີການທົດແທນ. ພາຍຫຼັງຈາກທີ່ນຳໃຊ້ລຳດັບມາດຕະການຫຼຸດຜ່ອນຜົນກະທົບ, ໂດຍທີ່ຜົນກະທົບດ້ານລົບດັ່ງກ່າວນີ້ຈະຕ້ອງມີການຫຼີກລ່ຽງສາກ່ອນ, ຈາກນັ້ນຈຶ່ງຫຼຸດຜ່ອນ ແລະ ຟື້ນຟູໃຫ້ຫຼຸດລົງເຫຼືອໜ້ອຍທີ່ສຸດ, ຊຶ່ງຈະສາມາດກຳນົດຜົນກະທົບທີ່ຄົງຄ້າງຢູ່ທີ່ຫຼີກລ່ຽງບໍ່ໄດ້. ປະລິມານຜົນກະທົບທີ່ຄົງຄ້າງຢູ່ທີ່ອີກດ້ານຂອງສົມຜົນການທົດແທນຊີວະນານາພັນແບບຄົບຖ້ວນ. ນີ້ແມ່ນການສູນເສຍທີ່ຕ້ອງໄດ້ຮັບການຖ່ວງດຸນດ້ວຍການເພີ່ມຊີວະນານາພັນທີ່ເໝາະສົມ. ການກຳນົດວ່າການເພີ່ມຊີວະນານາພັນເຫຼົ່ານີ້ຄວນທີ່ຈະຢູ່ຈຸດໃດ ແລະ ຄວນສົ່ງມອບໃນຮູບແບບໃດ ແມ່ນຈະໄດ້ມີການອະທິບາຍໃນວິດີໂອຕໍ່ໄປນີ້.